ມາ ມາ ສອງໂຕ ສອງໂຕ. ໂດຍ. ໂອເຄ ຢ້ານເພິ່ນບໍ່ເຫັນເນາະ. ໂດຍ ເຮົາເຮັດວຽກເຮັດງານ ເຮົາຖ່າຍກະຢາກໃຫ້ຜູ້ຫຼັກຜູ້ໃຫຍ່ FC ໄດ້ເຫັນ ເຫັນໃນຄວາມດີພີ່ນ້ອງ. ບໍ່ ນ້ຳເອົາບໍ່? ຮະ? ປູດນ້ຳເອົາ. ລຸງແກ້ວເປັນລົມບໍ່? ເອົາແລ້ວ ສະບາຍດີລຸງ. ນອນໂລດນະ ນອນແບບສະບາຍດີ ເຮັດນອນລົງໂລດ ນອນລົງໂລດ. ດຽວຖ່າຍນີ້ນອນເວົ້າໂລດ ແບບສະບາຍໆໂລດ ເມື່ອຍກໍໄດ້. ສະບາຍດີ ສະບາຍດີ. ດີ ສາມສອບ. ໂດຍ ບາດນີ້ເກີດບັນຫາ ການທີ່ຄົນຊິມາສົ່ງນີ້ກະຢ້ານເຂົາບໍ່ມາສົ່ງບາດນີ້. ໂອ້ຍ ຂ້ອຍຢ້ານເຂົາບໍ່ມາ ສ່ວນຫຼາຍເຂົາ ບໍ່ມາ ມີແຕ່ໃຊ້ລົດເຮົາເອງໄດ້ຈັ່ງໃດ ໃຊ້ລົດເຮົາບືນເອງຈັ່ງໃດ. ຄັນມານີ້ຢ້ານຊິມາຮອດແຕ່ບ້ານເນາະ. ແມ່ນ ຮອດບໍ່ບ້ານ ແລ້ວເອົາລົດໄຖໄປເອົາຕິ. ອັນອຸປະສັກແຕ່ພາກຂົວໄປເດ້ ທາງ ພາກຂົວອີກກະຄວາມມາຍາກເນາະ. ໂອ້ຍ ບົນທົ່ງນາເຂົາຢ້ານມັນລົງ. ນັ້ນແຫຼະ ມັນຈົມ ປີກາຍນີ້ກໍໄດ້ ລົດເຂົາຈົມ ເອົາດັນປູນເຮັດທາງ. ອັນບ່ອນໂຕທາງເປັນຄອງເລິກໆນະບໍ່? ແມ່ນໆ. ກະແມ່ນພີ່ນ້ອງເອີຍເນາະ ແມ່ນຢູ່ບັນຫາ. ເດືອນ 11 ນະ ລຸງເສີດເວົ້ານະ ເຜີໆຢ້ານກ່ຽວເຂົ້າພຸ້ນນະ ຊິໄດ້ໄປຕໍ່. ກໍຢ້ານພຸ້ນລະດຽວນີ້. ສູງເຕີບ ສູງແລ້ວ ແຕ່ວ່າແມ່ນໂຕທຳອິດກ້ອນດຽວນະ ຕ່ຳອີ່ຫຼີໂຕນະເນາະ. ຄານມັນກໍຊິປະມານດຸດນີ້ໜ້ອຍໜຶ່ງ. ແລະ ບາດນີ້ມັນຂຶ້ນມາອີກແຫຼະ ສູງເດ້ ສູງລື່ນລະດັບໜ້າດິນຫຼາຍເຕີບຢູ່. ແລ້ວບາດນີ້ເພື່ອຄານອີກ ພີ້ແຫຼະພີ້ ບາດນີ້ເພື່ອເຮົາເທຄານ ເພື່ອເຮົາເທພື້ນ ເພື່ອເທພື້ນຂຶ້ນອີກ. ແມ່ນ. ພີ້ ສູງ ສູງພີ່ນ້ອງເອີຍເນາະ ສູງ. ກາບທັກທາຍສະບາຍດີທຸກຄົນ ສະບາຍດີ ສະຫວັດດີ ພໍ່ໆແມ່ໆໝູ່ເພື່ອນ FC ທີ່ຮັກແພງ ທີ່ໜ້າຮັກ ທີ່ເຄົາລົບຮັກເບິດສູ່ຜູ້ສູ່ຄົນ. ພົບພໍ້ກັບຕູ້ສິດປັນສຸກ ພີ່ນ້ອງເອີຍເນາະ. ຖ້າຜູ້ໃດຜ່ານມາເຫັນຄລິບນີ້ ກໍຂໍໃຫ້ທຸກຄົນຢູ່ດີມີແຮງ ໂຊກໝານລ່ຳລວຍ ໄດ້ບຸນກຸສົນນຳກັນຫຼາຍໆ. ໂອເຄທຸກຄົນເນາະ ຕອນນີ້ກໍເປັນຊ່ວງເວລາທ່ຽງພໍດີ ເພື່ອຊິມາຮອດຄຳຫຼ້າ ກໍໄປຊ້າ ໄປຊ່ວຍ ໄປຊ່ອຍປ້າແອກັບສາວຈ້ອຍເນາະ ຄືທຸກຄົນເຫັນນັ້ນແຫຼະ. ເພາະວ່າໄດ້ເອົາສາວຈ້ອຍໄປປິ່ນປົວທຸກຄົນເອີຍເນາະ. ຄຳວ່າບໍ່ແມ່ນ ຄຳວ່າ ຈັກຊິໃຊ້ຄຳວ່າ ກະຈັບໄປຫັ້ນແຫຼະພີ່ນ້ອງເອີຍເນາະ. ກະໃຊ້ເຈົ້າໜ້າທີ່ເນາະ ນຳບ້ານເພິ່ນ ການຈັບກຸມກະຖືວ່າເຮັດຖືກຕ້ອງຕາມກົດໝາຍ ເຮັດເອກະສານຜ່ານຂັ້ນບ້ານ ຜ່ານກຸ່ມ ແລ້ວກະຜ່ານແຂວງຄັກແນ່ເນາະ. ບໍ່ແມ່ນວ່າສີ່ສຸມສີ່ສຸມຫ້າໄດ້ເອົາໄປ ແຕ່ວ່າເປັນຜູ້ຫຼັກຜູ້ໃຫຍ່ ທາງເອື້ອຍກຶມເນາະ ທາງເອື້ອຍກຶມທີ່ອອກຄ່າໃຊ້ຈ່າຍແມ່ນຫຍັງແມ່ນຫຍັງຕ່າງໆ ເພິ່ນອາດຊິເບິ່ງແຍງດູແລຮັກສາເນາະ. ກະຂໍຜູ້ຫຼັກຜູ້ໃຫຍ່ຢ່າປະຢ່າຖິ້ມປ້າແອແຫຼະເນາະ ກະອີບາບລາວໄດ້ເຫັນລາວກະໄຫ້ສະອຶກສະອື້ນ ແບບວ່າ ແມ່ນຢູ່ໃດ໋ວ່າລູກແນວໃດກະລູກ ຊົ່ວກະລູກ ພີ່ນ້ອງເນາະ ໃນມຸມມອງຫັ້ນນະ ກະຖືວ່າອີ່ຕົນລາວເນາະ. ແລ້ວຈັ່ງວ່າວອນຜູ້ໃຫຍ່ເຮັດເຮືອນເຮັດຊານໃຫ້ເພິ່ນ ຫຼັງບໍ່ໃຫຍ່ກະພໍໃຫ້ລາວໄດ້ຢູ່ແໜ້ນໜາ ໃນຊ່ວງເວລາທີ່ລາວຢູ່ຜູ້ດຽວ ແລ້ວກະບັດລູກລາວອອກມາ ສາວຈ້ອຍອອກມາກະຈັ່ງມີກຳລັງໃຈ ອອກມາກະໄດ້ເຮືອນງາມ ໄດ້ເຮືອນໃໝ່ເດ້ ກະພໍມີກຳລັງໃຈຫັ້ນນະເນາະ. ກະເລີຍໄປຊ້າຢູ່ຫັ້ນທຸກຄົນເອີຍເນາະ ປະມານເກືອບ 2 ຊົ່ວໂມງໄດ້ ເກືອບ 3 ຊົ່ວໂມງພຸ້ນແຫຼະ. ກະຄືເກົ່າທຸກຄົນເອີຍເນາະ ກະມາກັບບ່າວວຽງຄືເກົ່າຫັ້ນແຫຼະພີ່ນ້ອງ. ເພິ່ນກະນັ່ງ ຕັດຄລິບກ່ອນ ນັ່ງລົງຄລິບຢູ່ຂ້າງໆ. ເມື່ອຍພີ່ນ້ອງ ມື້ນີ້ເມື່ອຍ ເມື່ອຍ ເພື່ອຊິຍ່າງມາຮອດຄຳຫຼ້າ ຍ່າງເອົາໄດ໋ທຸກຄົນ ຍ່າງເອົາ. ຄັນວ່າຊິຂີ່ລົດຈັກກະນ້ຳຖ້ວມ ເມື່ອກີ້ນີ້ເຂົ້າມາກະຍັງນ້ຳຖ້ວມທາງເດ້ ນ້ຳຖ້ວມເບິດແລ້ວ ມັນລົ້ນແລ້ວ ທາງເຂົ້າມາບ້ານຄຳຫຼ້າຕອນນີ້ນະທຸກຄົນ. ແຕ່ວ່າມາແລ້ວ ຖ້ວມພໍດີ ຖ້ວມຕີນລົດ ເຄິ່ງຕີນລົດ. ຫຼັງຈາກຂີ່ເຂົ້າມາແລ້ວ ເອົາລົດຈອດຢູ່ວັດ ຈອດຢູ່ວັດ ຫຼັງຈາກຈອດຢູ່ວັດແລ້ວກະຍ່າງມາປະມານ 2 ກິໂລນີ້ແຫຼະ. ແຕ່ວ່າໃນການຍ່າງມັນຫຍຸ້ງຍາກ ຖະໜົນຫົນທາງກໍຂີ້ຕົມຄືທຸກຄົນຮູ້ແຫຼະ ປົດເກີບຍ່າງ ໃຊ້ເວລາຊິຢູ່ລາວໆປະມານ ໄດ້ບໍ່ 20 ນາທີ ເຈົ້າຖ່າຍມາກີ້ນີ້ 20 ປາຍພຸ້ນແຫຼະ 20 ປາຍພຸ້ນແຫຼະທຸກຄົນເອີຍ. ນັ້ນແຫຼະ ຫວັງວ່າຄຳຫຼ້າເນາະ ຫວັງວ່າຄຳຫຼ້າກັບລູກລາວ ຫວັງວ່າຄຳຫຼ້າຊິເປັນຄົນຮູ້ຜູ້ດີເນາະພີ່ນ້ອງ ແລ້ວກະຫວັງວ່າລູກລາວຊິເຕີບໂຕມາໃຫ້ເປັນຄົນທີ່ມີຄຸນນະພາບ ຄົນຈົບຄົນດີຂອງສັງຄົມເນາະ ຂອງໂລກໃບນີ້ພີ່ນ້ອງເນາະ. ການຊ່ວຍເຫຼືອຄືເຮົາເວົ້າແຫຼະ ເຮົາບໍ່ຮູ້ວ່າອະນາຄົດວ່າເຮົາຊ່ອຍໄປແລ້ວ ໃຜຊິເປັນຈັ່ງໃດ ເຮົາກໍບໍ່ຮູ້ພີ່ນ້ອງ ກໍບໍ່ຮູ້ເນາະ. ກະໃນໜ້າທີ່ຂອງເຮົາ ຄືຕຸສິດນີ້ເປັນສະພານບຸນ ເຮົາກໍເຮັດໜ້າທີ່ເປັນສະພານບຸນ. ໃນໜ້າທີ່ຜູ້ໃຫຍ່ເພິ່ນຢາກຊ່ອຍ ເຮົາກໍຮັບມາແລ້ວກໍຊ່ອຍ. ສ່ວນເລື່ອງອື່ນເຮົາກໍບໍ່ຮູ້ວ່າຊິເປັນຈັ່ງໃດເນາະ ກະສ່ຳຊື້ເລກຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າພີ່ນ້ອງ ມື້ນີ້ ແຕ່ວ່າມີຂ່າວດີເດີພີ່ນ້ອງເດີ ຂ່າວດີທຸກຄົນເອີຍ. ແຕ່ວ່າຂ່າວດີ ຂ່າວດີນັ້ນກໍຄືວ່າ ລຸງແກ້ວເນາະ ລຸງແກ້ວໄດ້ເຂົ້າມາເຮັດວຽກເນາະ ເຮັດວຽກເປັນທີ່ຮຽບຮ້ອຍທຸກຄົນ. ມື້ນີ້ຖືວ່າເຂົ້າມາໄດ້ແລ້ວເນາະ ໄດ້ເຂົ້າມາເຮັດວຽກເປັນທີ່ຮຽບຮ້ອຍທຸກຄົນເອີຍ. ຕອນນີ້ກໍເຂົ້າມາກັບນ້ອງໄຊຫຼ້າ ແລ້ວກໍເຂົ້າມາແກ້ໄຂແຫຼະ ແກ້ໄຂງານທີ່ວ່າ ງານທີ່ລາວເຮັດແຫຼະ ບໍ່ແມ່ນລາວເຮັດ ລູກລາວ ແລ້ວກະຊ່າງອີກຜູ້ໜຶ່ງທີ່ລາວຮັບມາໃໝ່ ນ້ອງແມັກບໍ ຊື່ເພິ່ນ. ກໍຄືເວົ້າແຫຼະ ເດັກນ້ອຍເຮັດໃໝ່ມັນກໍບໍ່ເປັນ ມັນກໍກໍ່ເຈີດໃຕ້ເຈີດເໜືອເນາະ. ຫາກແຕ່ວ່າເພິ່ນກໍມີວິທີການປັບແກ້ຂອງເພິ່ນເນາະ. ຫຼັງຈາກນັ້ນເນາະ ຜູ້ໃຫຍ່ເພິ່ນກໍເບິ່ງເຫັນ FC ກໍເບິ່ງເຫັນວ່າມັນຕ່ຳ ໃສ່ກ້ອນໜຶ່ງນະມັນຕ່ຳ ມັນເປັນບ່ອນດິນຕ່ຳດິນຫຼຸບ ເພິ່ນກໍເລີຍຂໍເນາະ ກະໃຫ້ທາງລຸງແກ້ວເພິ່ນເອົາດິນບລັອກກໍ່ເພີ່ມຂຶ້ນອີກສອງກ້ອນ ເປັນສາມກ້ອນ ແລ້ວຈັ່ງເທຄານເນາະ ແລ້ວຈັ່ງເອົາດິນເຂົ້າ ມັນກະຖືວ່າສູງເພິ່ນວ່າເນາະ. ກະເຮົາກະໄດ້ ຕຸສິດກະໄດ້ລົມກັນເນາະ ໄດ້ລົມກັນກັບລຸງແກ້ວ ກັບນ້ອງໄຊຫຼ້າເນາະ ເພິ່ນກະວ່າໂອເຄ ໂອເຄ ດຽວຊິກໍ່ເພີ່ມເຕີມໃຫ້ເນາະ. ກໍຂອບມົກຂອບໃຈເພິ່ນເນາະ. ດຽວຊິພາໄປອັບເດດນຳກັນພີ່ນ້ອງເອີຍ. ດຽວຊິພາກັນອັບເດດ ແຕ່ວ່າຕອນນີ້ນີ້ຊິບ່າຍໂມງແຫຼະ ກໍອາດຊິໄດ້ກິນເຂົ້າກິນນ້ຳສາກ່ອນແຫຼະເນາະ ເບິດຄລິບນີ້ນະພີ່ນ້ອງ. ແຕ່ວ່າມື້ນີ້ຕຸສິດກໍບໍ່ໄດ້ມາມືເປົ່າດອກ ກັບບ່າວວຽງພີ່ນ້ອງເອີຍເນາະ. ນີ້ ຂ້າງໆນີ້ແຫຼະ ມື້ນີ້ໄດ້ກິນອາຫານດີແລ້ວບ່າວວຽງ. ທີແລກວ່າຊິຊື້ປາທຸກຄົນ ທີແລກວ່າຊິຊື້ປີ້ງປາແຫຼະມາ ມັນບັດສວຍ ຄືນີ້ແຫຼະ ຄັນຊື້ປາມານີ້ເພື່ອເຮັດນີ້ກໍລະດັບຊົ່ວໂມງໜຶ່ງເນາະ ບ່າວວຽງເນາະ ລະຊົ່ວໂມງໜຶ່ງ ຊົ່ວໂມງປາຍ 2 ຊົ່ວໂມງ. ເຮົາ ຕຸສິດກໍເລີຍເລືອກຊື້ນີ້ແຫຼະ ປີ້ງໄກ່ເປັນໂຕເນາະ ຊື້ສາມໂຕເລີຍເດ້ ຊື້ປີ້ງໄກ່ນະ ຊື້ສາມໂຕເລີຍ. ອັນນີ້ປີ້ງໜຶ່ງ ໂອ້ ໝົດນີ້ໄວແທ້ນີ້ ປາຂາດຽວໜຶ່ງກະຕອມແລ້ວນີ້ເນາະ. ເອີ ໄວວາອີ່ຫຼີ ນີ້ ຢູ່ນີ້ສອງໂຕຢູ່ນີ້ເນາະທຸກຄົນ. ກະຂອບມົກຂອບໃຈ ຂອບໃຈທາງຜູ້ໃຫຍ່ໃຈດີຢູ່ທາງຕ່າງປະເທດເດີພີ່ນ້ອງເດີ. ເພິ່ນບໍ່ປະສົງອອກຊື່ອອກນາມເນາະ ເພິ່ນບໍ່ປະສົງອອກຊື່ອອກນາມໃຫ້ຮູ້ ແຕ່ວ່າເພິ່ນເປັນຜູ້ໃຈດີ ເປັນຜູ້ໃຈບຸນເນາະ ເປັນຜູ້ໃຈດີ ເປັນຜູ້ໃຈບຸນ ຊື້ປີ້ງໄກ່ເນາະ. ກໍຂອບມຸກຂອບໃຈຫຼາຍໆເດີເນາະ ກໍຂໍໃຫ້ແມ່ໃຈດີ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາສະຈາກໂລກໄພ ບຸນຮັກສາເທວະດາຄຸ້ມຄອງເດີເນາະ. ໄປພີ່ນ້ອງ ດຽວຕຸສິດຊິພາທຸກຄົນເຂົ້າໄປເບິ່ງໄປຊົມ. ຖືໄປໂລດປີ້ງໄກ່ນະ ໝົດ. ຮະ ແມ່ນໆ ຖືໄປພຸ້ນເນາະ ພໍດີຊິຖືໄປມອບໃຫ້ເພິ່ນເລີຍ. ເຮົາ ຕຸສິດ ຈັດແຈງແນວກິນຫັ້ນນະ ຕຸສິດຖ່າຍໃຫ້ພີ່ໃຫ້ນ້ອງເບິ່ງ ພີ່ນ້ອງເອີຍເນາະ. ນີ້ແຫຼະ ກັບກ້ອງຫຼັງ ກັບກ້ອງຫຼັງມາກ່ອນພີ່ນ້ອງ. ໂອ້ຍ ມຶນຕີນພີ່ນ້ອງເອີຍ. ເດ້ ມານັ່ງພີ້ ມັນບໍ່ມີເນັດບໍ່? ມັນບໍ່ມີເນັດ. ສະບາຍດີເດີ ບ່າວວຽງເດີ. ສະບາຍດີ. ຮ້ອນແຮງມື້ນີ້ ເມື່ອຍເນາະ. ເມື່ອຍ ທັງເມື່ອຍທັງຮ້ອນ. ເມື່ອຍຕີນນີ້ບາດ. ຄືວ່າຕ່າງກັບເຮົາຍ່າງມື້ ບໍ່ ດິນມັນຈູກກວ່າເກົ່າເດ້. ຕ່າງກັບເຮົາຍ່າງມາມື້ນັ້ນເນາະ ຄືວ່າ ແມ່ນ ເຢັນແລ້ວກໍບໍ່ໄດ້ເມື່ອຍປານນີ້ເນາະ. ດິນມັນຈູກກວ່າເກົ່າ. ໂອ້ຍ ຂ້ອຍເຂົ້າໄປກ່ອນເດີ. ໂອເຄ ໂອເຄ ດຽວຂ້ອຍເຂົ້າໄປນຳຫຼັງ ລົງຄລິບກ່ອນ. ຄຳຫຼ້າຄາເຮັດວຽກຢູ່ບໍ່ຈັກເນາະ. ໂອ້ ຄຳຫຼ້າ ຄຳຫຼ້າ ຄຳຫຼ້າຄາວຽກບໍ່? ຍ່າງມາພີ້ແດ່. ພີ່ນ້ອງເອີຍເນາະ ດຽວຄຳຫຼ້າຍ່າງມາເດ້. ເອົາ ສະບາຍດີ ສະບາຍດີ ຄຳຫຼ້າ. ຝົນເຊົາແລ້ວເນາະ. ໂດຍ. ຊ່າງກໍມາເຮັດແຫຼະພີ່ນ້ອງ ລຸງແກ້ວທາງຫຼັງ. ເປັນຈັ່ງໃດ ດີໃຈບໍ່? ດີໃຈ. ໄດ້ເຮັດໄປຕໍ່ໄດ້ເນາະ. ໄປຕໍ່. ຫາກບລັອກເບິດແລ້ວ. ຫາກແຕ່ວ່າ ຮະ? ບລັອກເບິດແລ້ວ. ບລັອກເບິດແລ້ວບໍ່? ເບິດກະ ມີແຕ່ຖາມທາງອັນນ່າ ທາງເອື້ອຍທາງອ້າຍເພິ່ນ ແຫຼະ ຂໍຢືມນຳເພິ່ນກ່ອນ. ເພິ່ນຊື້ກ້ອນເທົ່າໃດ ຖາມເພິ່ນຄັກແນ່. ດຽວເພິ່ນ ນ້ອງລະໄປສັ່ງໃຫ້ເຂົາ. ຮະ? ໄປສັ່ງໃຫ້ເຂົາ. ກ້ອນເທົ່າໃດ? 4,700. 4,700. 4,700 ກີບຫັ້ນແຫຼະພີ່ນ້ອງເອີຍເນາະ ກ້ອນໜຶ່ງ. ກະຢືມເພິ່ນແລ້ວກະນັບວ່າຈັກກ້ອນ. ໂດຍ. ຕາມນັ້ນແຫຼະ ປູນນະ ພໍຢູ່ປູນນະເນາະ. ຈັກເຫຼືອສາມເປົາ. ສາມເປົາ. ແຮ່ຊາຍນີ້ມີແຫຼະພີ່ນ້ອງ. ໂດຍ. ແຮ່ຊາຍນີ້. ຊິພາກັນກິນເຂົ້າທ່ຽງກັບຫຍັງຊະນີ້ນະ? ບໍ່ມີ. ບໍ່ມີ. ເຫັນແນ່ເນາະໃນມື້ນີ້ເນາະ. ບໍ່ໄດ້ເຊີໄພຣສ໌ດອກພີ່ນ້ອງມື້ນີ້ ມັນເຊີໄພຣສ໌ຍາກ ລົດລາງກໍບໍ່ໄດ້ເອົາເຂົ້າມາ. ໝູ່ກໍແນມເຫັນແດ່ ແຕ່ຍ່າງມາກັບບ່າວວຽງ ຜູກຖົງແດງເພີງໆໆມາຢູ່ ຄືຊິຮູ້ໄດ້ແຫຼະວ່າແມ່ນຫຍັງເນາະ. ໂດຍ. ປີ້ງໄກ່ເຊໂນ ພີ່ນ້ອງເອີຍເນາະ ປີ້ງໄກ່ເຊໂນ. ຖືວ່າເອົາມາຝາກສາມໂຕເລີຍ ຄິດວ່າລຸງແກ້ວຊິມາກັບລູກລາວຫຼາຍຄົນ ລາວມາແຕ່ສອງຄົນບໍ່? ໂດຍ. ສອງຄົນ. ເອົາແກະເບິ່ງດູ. ກໍເອົາຂອບອົກຂອບໃຈກ່ອນ. ຂອບອົກຂອບໃຈ ຂອບອົກຂອບໃຈ. ອັນນີ້ນະເປັນແມ່ ເປັນແມ່ຢູ່ຕ່າງປະເທດເດີ ເພິ່ນບໍ່ປະສົງອອກຊື່ອອກນາມ ພີ່ນ້ອງເອີຍເນາະ. ເພິ່ນບໍ່ປະສົງອອກຊື່ອອກນາມ ມີແຕ່ໃຫ້ຮູ້ວ່າເພິ່ນເປັນຜູ້ໃຫຍ່ໃຈດີກໍພໍ. ໂດຍ. ແກະເບິ່ງໂຕນີ້. ບໍ່ໄດ້ເຢ້ຊ້ຳມື້ນີ້ເນາະ ບໍ່ເຊີໄພຣສ໌ເດ້ພີ່ນ້ອງ. ຄຳວ່າຊິໃຫ້ເຮັດອັດຕາເຊີໄພຣສ໌ກະເຫັນແລ້ວເດ້ ເຫັນເບິດແຫຼະ. ແກະຫຼາຍຊັ້ນເດ້ ມັດແໜ້ນເດ້. ຖົງຢາງກະ ບັດແລກກະເກັບໄວ້ໃສ່ຂີ້ຫຍຸກຂີ້ເຫຍື້ອເລີຍ. ດຶງອອກມາດູ ສອງໂຕ ດຶງອອກມາ ມາແທກກັນດູ ມັນແມ່ນແທ້ບໍ່ ປີ້ງໄກ່ ບໍ່ແມ່ນປີ້ງໄກ່ປອມບໍ່? ມີແຈ່ວ ມີແຈ່ວແຖມອີກ ພີ່ນ້ອງ ສອງໂຕ ໃຫ້ຜູ້ໃຫຍ່ເພິ່ນເບິ່ງພຸ້ນ ນີ້ສອງໂຕເນາະ. ໂດຍ. ເອົາ ໃສ່ໄວ້ບາດນີ້ ຈັກເຫັນຫຼືບໍ່ ກ້ອງກໍຈັກວ່າມືດຊ້ຳບໍ່ຈັກເນາະ. ມາ ມາ ສອງໂຕ ສອງໂຕ. ໂດຍ. ໂອເຄ ຢ້ານເພິ່ນບໍ່ເຫັນເນາະ. ໂດຍ. ເຮົາເຮັດວຽກເຮັດງານ ເຮົາຖ່າຍກໍຢາກໃຫ້ຜູ້ຫຼັກຜູ້ໃຫຍ່ FC ໄດ້ເຫັນ ເຫັນໃນຄວາມດີພີ່ນ້ອງ ບໍ່ຕ້ອງເກັບໄວ້ດອກ ຄວາມດີນະ. ຄວາມດີຄວາມຊົ່ວເນາະ ບໍ່ມີຂາຍ ຢາກໄດ້ເຮັດເອົາ ສ້າງເອົາ ຢາກໄດ້ຊົ່ວກໍສ້າງເອົາ. ໂດຍ. ຢາກໄດ້ດີກໍສ້າງເອົາ. ແຕ່ວ່າຄວາມຊົ່ວນະ ສ່ວນຫຼາຍສ້າງໄປນະ ບໍ່ຢາກໃຫ້ໃຜເຫັນ. ແຕ່ວ່າແຕ່ລະຄົນນະມີເບິດດອກພີ່ນ້ອງ ບໍ່ວ່າກັນ ເກີດເປັນຄົນນະມີເບິດດີຊົ່ວ ຕ່າງແຕ່ຊິໜ້ອຍຊິຫຼາຍເນາະ. ສ້າງຄວາມດີນີ້ແຫຼະ ແຂ່ງກັນ ແລ້ວກໍເຮັດໃຫ້ໂລກໄດ້ເຫັນ ສັງຄົມໄດ້ເຫັນ ມັນຈັ່ງໜ້າຢູ່. ຫຼາຍຄົນເຮັດແຕ່ຄວາມດີ ມັນຈັ່ງໃຜກໍເຫັນຄວາມດີແບບອ້າຍ ສ້າງຄວາມດີ ເຈົ້າເຫັນເຈົ້າກໍເອົາແບບຢ່າງ ແບ່ງປັນກັນໄປຕໍ່ໆໄປເນາະ. ໂດຍ. ໄປ ດຽວໄປເບິ່ງ ດຽວຊິໄປເບິ່ງ ໄປອັບເດດເບິ່ງວ່າລຸງແກ້ວເພິ່ນເຮັດຈັ່ງໃດຈັ່ງໃດຮອດໃສ ແລ້ວກໍພໍດີໃຫ້ຄຳຫຼ້າເອົາຂອງກິນຈັດແຈງ ກໍແບ່ງໃຫ້ຕຽງນັ້ນນຳເດີ. ໂດຍ. ມີບໍ່ບັກຫຸ່ງ? ຕຳບັກຫຸ່ງສູ່ກິນນຳເດີ. ໂດຍ. ກັບປີ້ງໄກ່ມື້ນີ້ເດີ. ໂດຍ. ເມື່ອຍຊ້ຳດຽວນີ້ ຍ່າງມາແລ້ວເມື່ອຍຊ້ຳດຽວນີ້. ຈອດໄວ້ວັດບໍ່ລົດ? ຈອດໄວ້ຢູ່ວັດ ຝາກໄວ້ນຳຫຼວງພໍ່. ຫຼວງພໍ່ຄັບ ຝາກລົດຜົມດ້ວຍນະຄັບ ວ່າຊັ້ນ. ເມື່ອວ່າເຫັນແຕ່ບໍ່ມີລໍ້ ເຮັດແນວໃດວະ? ເອົາແລະ ຢ່າເວົ້າແນວນັ້ນແມ່ຄຳຫຼ້າ. ບໍ່ມີໃຜດອກ. ເຮັດ ຝາກໄວ້ນຳຈົວຢູ່. ພີ່ນ້ອງ ດຽວກັບກ້ອງຫຼັງ ໄປ ຍ່າງຄຳຫຼ້າ. ລອງເຕະໄມ້ຈັກໄຟເດ້. ໄມ້ສັງໄຟຢູ່ ແຕ່ມັນກໍຊິໄປເຕະມັນເຮັດຫຍັງ ເຂົາວ່າເນາະ. ເດ້ ພໍດີລຸງແກ້ວພັກທ່ຽງບາດນີ້ ພໍດີແລ້ວ ພາກັນພັກກິນເຂົ້າກິນນ້ຳ. ໂດຍ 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 ເອົາ ເອົາ ເອົາ. ໂອ້ ບໍ່ໄດ້ງໍຄືງູເດ້ລຸງແກ້ວ ເຮັດບາດນີ້ກັບນ້ອງຫຼ້າເນາະ. ສະບາຍດີນ້ອງຫຼ້າ ໃສ່ຜຽກຄັກແນ່. ຂອບມົກຂອບໃຈຫຼາຍໆ ແກ້ໄຂຊ່ອຍກັນນັ້ນແຫຼະເຮີ້ຍ. ນັບເດີວ່າຢືມເພິ່ນເທົ່າໃດເດີ. ເບິ່ງ ສະບາຍດີລຸງເສີດ. ຄຳຫຼ້າ ໄມ້ອ້າຍຢູ່ນຳເຈົ້າເດີ. ໂດຍ. ຄຳແດດຫຼາຍກະແລ້ວ ຊ່ຳໃດຊ່ຳໜຶ່ງກໍພັກຜ່ອນກິນເຂົ້າກ່ອນເດີ ນ້ອງຫຼ້າເດີ. ເອົາເລີຍ ລຸງແກ້ວເປັນລົມບໍ່ນະ? ເປັນລົມ ປູນ້ຳເອົາບໍ່? ຮະ? ປູນ້ຳເອົາ. ລຸງແກ້ວເປັນລົມບໍ່? ເອົາແລ້ວ ສະບາຍດີລຸງ. ນອນໂລດນະ ນອນແບບສະບາຍດີ ເຮັດນອນລົງໂລດ ນອນລົງໂລດ. ດຽວຖ່າຍນີ້ນອນເວົ້າໂລດ ແບບສະບາຍໆໂລດ ເມື່ອຍກໍໄດ້. ສະບາຍດີ ສະບາຍດີ. ດີກວ່າບໍ່ມາເຮັດເນາະ ອັນນີ້ລຸງ. ຮະ? ຮົ່ວ. ຮົ່ວຢູ່ໃສ? ຮົ່ວເບິດເລີຍ. ບໍ່ຮົ່ວ. ຮົ່ວຫຼາຍບໍ່? ໂດຍ ເບິດທິດ. ຮະ? ແດດ ຝົນຕົກ. ຖາມອີ່ພໍ່. ຢ່າມັນ ຢ່າມັນ ເຮົາກໍໄດ້ເຮັດຢູ່ໄດ້ຊ່ຳນີ້ແຫຼະເນາະ. ມັນແດດນີ້ ໂອ້ຍ ສະບາຍ. ຢ່າມັນ ຢ່າມັນ. ຈະເປັນລົມຍ້ອນ. ຢ່າມັນ. ບໍ່ໄດ້ແມ່ນ. ອໍ ແດດດີ. ແດດແຮງບໍ່? ແດດແຮງໂພດ. ຖືວ່າໄດ້ເລີ່ມເຮັດແລ້ວບາດນີ້ເນາະລຸງເນາະ. ເລີ່ມເຮັດ ກ້ອນໜຶ່ງ. ຮະ? ເອົາສອງກ້ອນ. ເອົາເປັນສອງກ້ອນບໍ່? ຖາມດູລຸງເສີດວ່າຈັ່ງໃດເຈົ້າວ່າ? ເພິ່ນວ່າເຈົ້າເອົາໃຫ້ຂຶ້ນສອງກ້ອນ. ຫາກຜູ້ໃຫຍ່ຫັ້ນແຫຼະລຸງແກ້ວເອີຍ. ຜູ້ໃຫຍ່ໃຫ້ຂຶ້ນສອງກ້ອນ. ຜູ້ໃຫຍ່ໃຫ້ເອົາຂຶ້ນສອງກ້ອນ ຜູ້ ແມ່ນ. 500 ໂລດ. 500 ບໍ່? ເອີ 500 ໂລດ. ແມ່ນຫຍັງ 500? ອິດ. ຄັນອີກ ຂຶ້ນອີກສອງກ້ອນນະບໍ່? ເຮົາກໍ່ລອບແລກກະ 300. ເອີ. ຊິເບິດບຸງ 500 ບໍ່ຍັງ? ເອີ ເບິດ 500 ບໍ່ແຫຼະ. ເບິດ 500 ກໍເອົາອິດນຳເຂົາກໍ 200. ເອົາມາໃຊ້ 200 ກໍ່ລອບແລກນີ້ ກ້ອນລຽນໆໄປນີ້ ເບິດ 300 ປາຍ. 300 ກ້ອນ 390 ກ້ອນ. ອັນນີ້ໄດ໋ 391 ກ້ອນ ລວມເບິດບອກ. ເພາະວ່າເຮົາຮອງພື້ນນຳເດ້ເນາະ. ແມ່ນ ອັນນີ້ຄືກັນ. ດຽວກໍ່ແລ້ວ ເອົາຂຶ້ນສອງກ້ອນ ດຽວຊິໂທຫາຜູ້ໃຫຍ່ເບິ່ງ ບັດກໍ່ແລ້ວຕົວນີ້ກ່ອນ ວ່າ ກໍ່ແລ້ວລຸ້ນນີ້. ແມ່ນແລ້ວ ຊິຖ່າຍໃຫ້ເພິ່ນເບິ່ງວ່າສູງໂອເຄບໍ່ ເພື່ອເຮົາເທຄານອີກເນາະ. ແມ່ນ ມັນກໍສູງຂຶ້ນອີກ. ແມ່ນ ເພື່ອເຮົາເທຄານຫັ້ນນະ. ແລ້ວຂ້ອຍຊິຖາມຜູ້ໃຫຍ່ ຖ້າເພິ່ນວ່າ ເອີ ໃຫ້ກໍ່ຂຶ້ນອີກຊະສາມ ກໍຈຳເປັນວ່າຕາມເພິ່ນນັ້ນແຫຼະ. ຄຳຫຼ້າມານັ່ງພີ້. ບລັອກແລ້ວ ຖືວ່າເຄື່ອງບລັອກເຄື່ອງຫຍັງ. ບລັອກກະເຮົາຊິຖາມເພິ່ນເນາະ ຄຳເພິ່ນວ່າ ນັ້ນແຫຼະ ມັນ ບັດນີ້ຊິໄດ້ຊື້ບລັອກເພີ່ມແຫຼະເນາະ. ແມ່ນ. ບລັອກກະກ້ອນເກືອບ 5000 ພີ່ນ້ອງເອີຍ 4700. ເອົາ ໄດ້ 30 ກ້ອນ ເຫັນວ່າດຽວນີ້ບໍ່ໄດ້ແລ້ວ 4700 ເພາະວ່າທາງຍາກ ຫຼັກຫ້າໂລດ ຫ້າກໍຍັງ ເຂົາຍັງຈະແກ່ງຫົວແລ້ວ. ຈັກເພິ່ນຊິເຂົ້າມາແນວໃດຕິ? ແມ່ນ. ໂອ້ຍ ເຂົາຍັງເຂົ້າມາແຕ່ບ້ານກໍຍັງຊິບໍ່ໄດ້ແລ້ວ. ລົດໄຖຊິຄາບ່ອນໃກ້ໂຮງຮຽນນັ້ນເດ້ ລົດໄຖ ເພາະມັນຍ່າງກະດິນບວມເດ້ນະ. ຊິຄາແລ້ວບໍ່? ຄາແລ້ວ. ຄາແລ້ວ ໄປກໍຄາແລ້ວແຫຼະ. ເອີ. ລົດໄຖແກ່ຍາກ ໄຖບໍ່ຢາກຜ່ານ. ລົດໄຖບໍ່ຜ່ານກະລົດອັນໃຫຍ່ແຮງແລ້ວແລ້ວຊະ ຢ່າຄຶດຊະ. ຄືບອກວ່າເຮົາຍ່າງມັນເພື່ອນວະວິວະວິວະວິ. ຍ່າງເພື່ອນບໍ່ໄດ້ ຕົວຊິເດ້. ຕອນມາຕອນແຈໂຮງຮຽນນະ ໄດ້ຍົກທ້າຍ. ຈຳເລີຍ. ນັ້ນແຫຼະສຳຄັນຂ້ອຍວ່າ. ເນາະ ດຽວເຮົາກໍຊິຕັ້ງກ້ອງຢືນລົມກັນເອົາ ຂ້ອຍກໍຢາກອອກກ້ອງນຳ. ຂ້ອຍນີ້ກໍປູນອີກ ເຜີໆມັນຊິໄດ້ຢຸດຍາວນານແຫຼະ ວິດລະດູຝົນມາ. ຂ້ອຍຢ້ານວິດຝົນພຸ້ນ. ເປັນແນວໃດລຸງ? ເກີດອຸປະສັກບັນຫາບໍ່? ຍາກ ຍາກຫຼາຍຢ່າງ. ຍາກທາງ ຍາກທາງເດ້. ເອີ ກໍໄດ້ຈັ່ງກິນ. ທາງແຮງກວ່າໝູ່. ແຮງກວ່າໝູ່ລະທາງ. ເພາະວ່າປູນດຽວນີ້ກໍຍັງສີ່ສອບ. ໂອ້ ກໍ່ນີ້ຈັກພໍບໍ່ພໍ ປູນສີ່ສອບ. ດຽວພີ່ນ້ອງ ປັບກ້ອງແປັບໜຶ່ງ. ດຽວນີ້ຍັງສາມບໍ່? ຍັງສາມ ສີ່ສອບ ເອົາມາສອບແລ້ວຕອນນີ້. ຍັງສາມ. ຕອນນີ້ນີ້ຖືວ່າ ມີອຸປະສັກເນາະທຸກຄົນ. ໂດຍ. ຄືລຸງແກ້ວກັບລຸງເສີດເວົ້າ. ແມັກໄປຫຼິ້ນກ່ອນໄປລູກ ໄປຫຼິ້ນ ໄປຫຼິ້ນ ກໍໄດ້ໄປ ໄປຫຼິ້ນກ່ອນເດີ ເຈົ້າໜ້ອຍແລ້ວ ອີກປະມານ 5 ນາທີກໍແລ້ວ. ຖືວ່າໃນການກໍ່ ກໍມີແຕ່ວ່າຄືຜູ້ໃຫຍ່ເພິ່ນຂໍມາ ແລ້ວດຽວຕຸສິດຊິໃຫ້ລຸງແກ້ວກໍ່ເບິ່ງອີກກ່ອນ ອີກກ້ອນໜຶ່ງ ແລ້ວມັນແລ້ວເບິດ ແລ້ວມັນແລ້ວເບິດແລ້ວ ຊິຖ່າຍ ແລ້ວຊິໂທ ນະ. ພີ່ນ້ອງເອີຍເນາະ ເອົາລາວໄປສົ່ງພຸ້ນໄປຊະ. ແມ່ນ. ໄປ ຊຸກໄປ. ມັນກໍ່ຂຶ້ນອີກສອງ ອີກກ້ອນໜຶ່ງອີກ ຍັງເຫຼືອຢູ່ 2 ແມັດ 50 ເດ້. ອັນນີ້ນີ້ ສູງເນາະ. ເຮົາຊິກໍ່ຂຶ້ນພີ່ນ້ອງ ກໍ່ຂຶ້ນຕາມວ່າ ເພາະວ່າເຮົາກໍ່ເທື່ອລະກ້ອນຢູ່ແລ້ວເນາະ. ຫຼັງຈາກກໍ່ແລ້ວ ບາດຄານນີ້ມັນຈັກເຊັນຄານນີ້ລຸງ? 20. 20 ເຊັນບໍ່ຄານນະ? ສ່ຳບໍ່ 20 ກໍ 18 ນັ້ນແຫຼະ. ສ່ຳບໍ່ດິນບລັອກ ຫຼືກວ່າອີກ? ສ່ຳດິນບລັອກແຫຼະ. ສ່ຳດິນບລັອກເນາະ. ແມ່ນ. ເພື່ອເທຄານອີກກໍສູງຂຶ້ນອີກເນາະ. ວັນນີ້ຄຳສາມກ້ອນນີ້ ດຽວຈັ່ງໃດກະຕຸສິດໃຫ້ຖ່າຍ ຊິຣີວິວເບິ່ງ ແລະຊິໂທຫາຜູ້ໃຫຍ່ເພິ່ນ ຜູ້ອັນ ນັ່ງລົງພີ້ ໃຫ້ຜູ້ໃຫຍ່ເພິ່ນເບິ່ງວ່າ ແລະຊິເລົ່າສູ່ເພິ່ນຟັງວ່າ ເພື່ອເຮົາເທຄານເນາະ ເພື່ອເທຄານນີ້ມັນກໍສູງເຕີບຢູ່. ນອກຈາກຄັນເພິ່ນວ່າໃຫ້ກໍ່ ເຮົາຈັ່ງວ່າກັນອີກເນາະ. ແມ່ນ. ແຕ່ມັນມີຄ່າໃຊ້ຈ່າຍພີ່ນ້ອງ ຄືລຸງແກ້ວເວົ້າ ມີຫຍັງແດ່ລຸງ? ບລັອກປູນ. ບລັອກປູນ. ປູນດຽວນີ້ກໍຍັງເຫຼືອສາມສອບ. ປູນກໍເຫຼືອແຕ່ສາມສອບ. ໂດຍ. ບາດນີ້ເກີດບັນຫາ ການທີ່ຄົນຊິມາສົ່ງນີ້ກໍຢ້ານເຂົາບໍ່ມາສົ່ງບາດນີ້. ໂອ້ຍ ຂ້ອຍຢ້ານເຂົາບໍ່ມາ ສ່ວນຫຼາຍເຂົາ ບໍ່ມາ ມີແຕ່ໃຊ້ລົດເຮົາເອງໄດ້ຈັ່ງໄດ້ ໃຊ້ລົດເຮົາບືນເອງຈັ່ງໄດ້. ຄັນມານີ້ຢ້ານຊິມາຮອດແຕ່ບ້ານເນາະ. ແມ່ນ. ຮອດບໍ່ບ້ານ ແລະເອົາລົດໄຖໄປເອົາຕິ. ອັນອຸປະສັກແຕ່ພາກຂົວໄປເດ້ ທາງ ພາກຂົວອີກກໍຄວາມມາຍາກເນາະ. ໂອ້ຍ ບົນທົ່ງນາເຂົາຢ້ານມັນລົງ. ນັ້ນແຫຼະ ມັນຈົມປີກາຍນີ້ກໍໄດ້ ລົດເຂົາຈົມ ເອົາດັນປູນເຮັດທາງ. ອັນບ່ອນໂຕທາງເປັນຄອງເລິກໆນະບໍ່? ແມ່ນໆ. ກໍແມ່ນພີ່ນ້ອງເອີຍເນາະ ແມ່ນຢູ່ບັນຫາ. ເດືອນ 11 ນະ ລຸງເສີດເວົ້ານະ ເຜີໆຢ້ານກ່ຽວເຂົ້າພຸ້ນນະ ຊິໄດ້ໄປຕໍ່. ກໍຢ້ານພຸ້ນລະດຽວນີ້ ຄັນມັນແດດກໍໄຄຢູ່. ຄັນກໍ່ເທຄານແລ້ວ ຄັນຊິຕໍ່ຫຼັງຄານີ້ກະ ແກ່ໄມ້ມາຍາກອີກເນາະ. ໄມ້ຕອກອີກເນາະ. ແມ່ນ ຍາກອີກ. ນີ້ແຫຼະເພິ່ນວ່າ ເພິ່ນບໍ່ແມ່ນວ່າເພິ່ນຢາກໃຫ້ຄະລຳດອກ ເຂົ້າພັນສານະ ອັນເຮັດເຮືອນເຮັດຊານ ຄະລຳອັນນີ້ແລ້ວ ຟ້າຝົນຕົກນີ້ແລ້ວ ອັນແລ້ວ ຕໍ່ໆມາແລ້ວ ຄົນເຮົາຈັ່ງວ່າຄະລຳ ຄະລຳນັ້ນ. ທີ່ຈິງເພິ່ນບໍ່ຢາກໃຫ້ເຮັດ ຍ້ອນວ່າຍາມຟ້າຍາມຝົນ ເຮັດມັນກໍຍາກ. ແມ່ນ. ຖ້າໃຫ້ກ່ຽວເຂົ້າແລ້ວ ມັນຝົນເຊົາກໍເຮັດເລີຍ ອອກພັນສາເນາະ. ແມ່ນ. ນີ້ແຫຼະພີ່ນ້ອງ ທີ່ຈິງບໍ່ແມ່ນດອກວ່າເຂົາຫຼອກຄະລຳອີ່ຫຍັງ. ແມ່ນ ຕົວນີ້ແຫຼະ. ຄະລຳອັນນີ້ແຫຼະ ຝົນນີ້ແຫຼະ. ມັນເຮັດບໍ່ໄດ້. ແມ່ນ. ກັບແຕ່ງງານເດືອນ 9 ເດືອນ 10 ເນາະ ເຂົາຢາກໃຫ້ຄະລຳ ຄະລຳມັນຝົນຕົກ ຝົນຕົກ ບໍ່ມີແຂກມາ ໃຜຊິມາຫາເຈົ້າ. ແມ່ນ. ຝົນຕົກໃໝ່ອີກ ພະຍອກພາຍຸອີກ. ໂອ້ຍ. ເຮົາຊິມີຄວັນໜ້ອຍໜຶ່ງເດີພີ່ນ້ອງ ຄວັນໄຟກໍຄືເອຟເຟັກ ແບບເຮົາຖ່າຍໜັງ ຄວັນມາໃສ່ ເພາະວ່າຢູ່ນີ້ມັນເປັນບ່ອນເຮັດກິນເດ້ ກໍແບບຖ່າຍໜັງຫັ້ນແຫຼະພີ່ນ້ອງເອີຍເນາະ. ກໍມີແຕ່ວ່ານີ້ແຫຼະ ຄັນວ່າບໍ່ໄດ້ໄປຕໍ່ກໍເບິ່ງຟ້າຝົນ ຄັນຍັງຄືເກົ່າກໍ ຄຳຫຼ້າກໍພໍຢູ່ໄດ້ຢູ່ດອກກັບລູກ ຢູ່ກະຕ໊ອບອັນນີ້ຖ້າ. ໂດຍ. ເພື່ອຮອດຍາມ ມັນແດດນະ ຍາມມັນແດດຈັ່ງວ່າກັນ. ມີຫຍັງເພີ່ມເຕີມອີກບໍ່ລຸງ? ກໍບໍ່ມີຫຍັງ ມີແຕ່ນັ້ນແຫຼະ ອຸປະສັກແຫຼະ. ອຸປະສັກເນາະ. ແມ່ນ. ດຽວຈັກໜ້ອຍ ຖ່າຍຄລິບນີ້ແລ້ວ ແລ້ວຊິໄປໂທຫາຜູ້ໃຫຍ່ພີ່ນ້ອງ ແລ້ວຊິລົມສູ່ເພິ່ນຟັງ ແລ້ວຖ່າຍໃຫ້ເພິ່ນເບິ່ງຕາມວ່າ ຫາກຂ້ອຍຄິດວ່າຄັນວ່າກໍ່ຂຶ້ນອີກອັນໜຶ່ງນີ້ ເປັນຕົວນີ້ເນາະ. ແມ່ນ. ແລ້ວກໍເທຄານອີກ 20 ເຊັນນີ້ກໍສູງແລ້ວໄດ໋ບາດນີ້. ສູງແລ້ວ. ສູງເຕີບໄດ໋ ຄັນຊິໄປສາມ ມັນຊິຮອດເຄິ່ງໄດ້ໄດ໋ເຈົ້າ. ຄັນຊ່ຳນີ້ຢ່າງເກັ່ງພໍ ພໍໄດ້ເນາະ. ແລະເພື່ອເຮົາເທຄານເດ້ ເພື່ອເຮົາເທຄານຂຶ້ນອີກ ຄືວ່າຕາມໃຈເພິ່ນນະ ເບິ່ງ ໂອເຄ ເບິ່ງກ່ອນ. ແຕ່ວ່າແນວໃດກໍຂອບໃຈລຸງແກ້ວມື້ນີ້ ເພາະວ່າຝົນເຊົາປຶບ ລາວກໍເຂົ້າມາເຮັດໂລດ. ທີແລກວ່າຊິຊື້ປາ ພາກັນຊື້ປາມາໃຫ້ກິນ ແຕ່ມັນໄປຊ້າອີກເຂດໜຶ່ງ ຢູ່ພຸ້ນ ເຊໂນພຸ້ນ ກໍເລີຍມາແລ້ວເອົາເປັນປີ້ງໄກ່ເອົາ. ຕົວນີ້ແຫຼະດີ ດີກວ່າບໍ່? ມັນຈະບໍ່ເຫັນ ເຫັນຕົວປານີ້ ໂອ້ຍ ໃຜຊິໄດ້ກິນເດ້ ໃຜຊິໄດ້ກິນງ່າຍ ຊິໄດ້ກິນບໍ່ງ່າຍ ປາດິບບາດເນາະ ປາສຸກກະ ໂອເຄຢູ່ ປາເຜົາ. ໃຫ້ຄຳຫຼ້າໄປງົມຢູ່ຫ້ວຍໃຫ້ປາເນາະ. ແມ່ນ ໄປເອົາຢູ່ຫ້ວຍເອົາລະ ຮະ ຄັນຊິໄດ້ຕິ. ແມ່ນ. ເອົາ ພີ່ນ້ອງເອີຍເນາະ ກໍຂອບມົກຂອບໃຈເບິດທຸກຄົນນີ້ແຫຼະ ທີ່ຮ່ວມແຮງຮ່ວມໃຈສາມັກຄີກັນ ເພື່ອຢາກໃຫ້ຄອບຄົວຄຳຫຼ້າສົມບູນນັ້ນແຫຼະ ເພື່ອຢາກໃຫ້ນ້ອງແມັກໃຫຍ່ມາເປັນຄົນຮູ້ຜູ້ດີ. ຂອບໃຈລຸງເສີດ ຂອບໃຈລຸງແກ້ວ ກໍເປັນຊ່າງທີ່ເຮົາກໍໄວ້ເນື້ອເຊື່ອໃຈ ມັນວຽກງານກໍມີຫຍັງກໍແກ້ໄຂກັນ ພີ່ນ້ອງເອີຍເນາະ. ຂອບໃຈທັງຖຽງອ້າຍກຶ້ນທາງຫຼັງ ແລ້ວກໍໂດຍສະເພາະກໍຂອບໃຈຜູ້ໃຫຍ່ຫັ້ນແຫຼະເນາະ. ໂດຍ. ຄັນບໍ່ມີຜູ້ຫຼັກຜູ້ໃຫຍ່ ພີ່ນ້ອງ ບໍ່ມີຜູ້ຫຼັກຜູ້ໃຫຍ່ ຖືວ່າບໍ່ມີການເກີດຢູທູບເບີສາຍບຸນເດ້ ບໍ່ມີ. ເພາະວ່າເຮົາຖ່າຍປຶບ ແລ້ວກໍເປັນຜູ້ໃຫຍ່ທີ່ຢູ່ເບື້ອງຫຼັງ ບາດນີ້ ຕົວໃດບໍ່ພໍ ຕົວນັ້ນບໍ່ມີ ເພິ່ນກໍຝາກເງິນມາທີໜຶ່ງເລີຍ ມາເດ້ ມາກ່ອນຜູ້ຫຼັກຜູ້ໃຫຍ່ ບຸນຄຸນເພິ່ນເດີ ທ້າວຄຳຫຼ້າເດີ. ໂດຍ. ເປັນຄົນຮູ້ຜູ້ດີ ສອນລູກໃຫ້ເປັນຄົນຮູ້ຜູ້ດີ ຈັກຊິວ່າແນວໃດເນາະ ຈັກຊິສອນໄດ້ຈັ່ງໃດ ໃຈຄົນເນາະ. ແມ່ນແຫຼະ. ລ້ຽງນະໄດ້ຢູ່ເນາະ. ໂດຍ. ໃຫຍ່ມາຈັກເປັນໃດ. ເອົາ ດຽວຊິໄປຣີວິວເບິ່ງນ້ອງຫຼ້າເຮັດເຮືອນກ່ອນບາດນີ້ພີ່ນ້ອງ ຍາມເຊົ້າພາກັນກິນເຂົ້າເນາະ. ເອົາ ສະບາຍດີເດີເບິດທຸກຄົນ. ໂດຍ ສະບາຍດີ ສະບາຍດີພີ່ນ້ອງ ສະບາຍດີ. ຊິໄປເບິ່ງນ້ອງຫຼ້າເຮັດກ່ອນບາດນີ້ ໃຫ້ລຸງແກ້ວນອນຕໍ່ກ່ອນ ລາວເມື່ອຍອີກ. ຄວັນ ຄວັນ. ເຈົ້າເຮັດໃສ່ຂ້ອຍບໍ່? ແມ່ອ້າຍກຶ້ນ ສະບາຍດີເດີ. ເຈົ້າເຮັດໃສ່ຂ້ອຍນະ ຂ້ອຍເບິ່ງ ມາ ຂ້ອຍມານັ່ງປຶບໂລດ ມາເປົ່າຄວັນໃສ່ເລີຍ. ເຈົ້າມານັ່ງປຶບມາເປົ່າໄຟໃສ່ເລີຍຫວາ ເນາະ. ໂອ້ ໂອ້ ນ້ອງຫຼ້າກະບໍ່ພັກກິນເຂົ້າທ່ຽງກ່ອນບໍ່ນ້ອງ? ສະບາຍດີເດີນ້ອງເດີ. ໃຊ່ວ່າຊິພາກັນເອົາລົດໄຖເຂົ້າມາ ແວ່ເຮືອນຕາດອງລົດໄຖ. ແວ່ຢູ່ນະ. ຫາກມັນເລີ່ມໂຍບລົງແລ້ວໃດ໋ ອັນນ້ຳນະ ເລີ່ມໂຍບລົງແລ້ວ. ຄັນມາອີກ ອັນມື້ນີ້ຈັ່ງວ່າເນາະ. ຄັນເທັງອີກມື້ນີ້ນະບໍ່ເຫຼືອ. ເຮົາຊິມືບໍ່ໄດ້ແລ້ວ ຄັນມາແຮງ. ນີ້ ບ່າວວຽງເອີຍ ອັນນີ້ພີ່ນ້ອງ ຂ້ອຍວ່າມາຢືນເບິ່ງຢູ່ນອກບາດນີ້ ຫາກະກໍ່ຂຶ້ນກ້ອນດຽວນີ້ ເພື່ອເທຄານນີ້ ມັນສູງແລ້ວໄດ໋ບາດນີ້. ເນາະ ມັນຊິສູງໂພດເດ້ເນາະ. ເບິ່ງເດີພີ່ນ້ອງ ດຽວຊິອັນນັ້ນ ເພາະວ່າເພິ່ນຮ້ອງບລັອກໂຕນີ້ຂຶ້ນມາອີກເດ້. ແມ່ນ. ໂຕປູນໂຕນີ້ຂຶ້ນມາອີກ. ດຽວຂ້ອຍຊິໂທບອກຜູ້ໃຫຍ່. ສູງເຕີບ ສູງແລ້ວ ແຕ່ວ່າ ແມ່ນໂຕທຳອິດກ້ອນດຽວນະ ຕ່ຳອີ່ຫຼີໂຕນະເນາະ. ຄານມັນກໍຊິປະມານດຸດນີ້ໜ້ອຍໜຶ່ງ ແລະ ບາດນີ້ມັນຂຶ້ນມາອີກແລ້ວ ສູງເດ້ ສູງລື່ນລະດັບໜ້າດິນຫຼາຍເຕີບຢູ່. ແລ້ວບາດນີ້ເພື່ອຄານອີກ ພີ້ແຫຼະພີ້ ບາດນີ້ເພື່ອເຮົາເທຄານ ເພື່ອເຮົາເທພື້ນ ເພື່ອເທພື້ນຂຶ້ນອີກ. ແມ່ນ. ພີ້ ສູງ ສູງພີ່ນ້ອງເອີຍເນາະ ສູງ ສູງຢູ່ດອກ ໄດ້ຢູ່ ຊ່ຳນີ້ກໍ ໂອເຄແລ້ວ ຖືວ່າ ແຕ່ວ່າຊິໂທບອກເພິ່ນ ແຕ່ຊິຂໍຕັດສິນໃຈໄວ້ຄ່າວໆ. ຂ້ອຍຄິດວ່າສອງກ້ອນ ອີກກ້ອນນີ້ຖືວ່າພໍແລ້ວນ້ອງຫຼ້າເອີຍ ຊິຊ່ຳນີ້ແຫຼະພໍ ເພື່ອ ໄປເອົາເພິ່ນບໍ່? ແມ່ນ ໄປຢືມເພິ່ນເພື່ອເທຄານອີກ ນີ້ເທຄານ ແລ້ວກໍເພື່ອເທພື້ນ ສູງ. ພີ່ນ້ອງເອີຍເນາະ ໂອເຄພີ່ນ້ອງ ຕຸສິດກໍຊິຂໍໂຕປິດຄລິບຢູ່ນີ້ເລີຍຊະເນາະ. ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ FC ພໍ່ໆແມ່ໆເນາະ ເອື້ອຍອ້າຍໝູ່ເພື່ອນເບິດສູ່ຜູ້ສູ່ຄົນ ທີ່ຕິດຕາມຮັບຊົມຄລິບ ແລະເປັນກຳລັງໃຈ. ກໍຂໍໃຫ້ທຸກຄົນທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສຸຂະພາບແຂງແຮງ ລ່ຳລວຍເບິດສູ່ຜູ້ສູ່ຄົນ. ສຳບາຍດີ ສຳບາຍດີເດີ.